ນຕອນເຊົ້າວັນທີ 12 ມີນາ 2013 ທີ່ສຳນັກງານປະທານປະເທດ, ພະນະທ່ານ ຈູມມະລີ ໄຊຍະສອນ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບທ່ານ ຫງວຽນ ເຕີນຈຸງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະເຂົ້າຢ້ຽມຄຳນັບ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສຸດຍອດກຳປູເຈຍ-ລາວ-ມຽນມາ-ຫວຽດນາມ ຫຼື CLMV ຄັ້ງທີ 6 ແລະ ກອງປະຊຸມຂອບການຮ່ວມມືດ້ານເສດຖະກິດແມ່ນ້ຳອີຣາວະດີ, ແມ່ນ້ຳເຈົ້າພະຍາ ແລະ ແມ່ນ້ຳຂອງ ຫຼື ACMECS ຄັ້ງທີ 5 ແລະ ກອງປະຊຸມສຸດຍອດສາມປະເທດໃນການພັດທະນາ ຄື ກຳປູເຈຍ-ລາວ-ຫວຽດນາມ ຄັ້ງທີ 7 ຢູ່ນະຄອນຫຼວງວຽງຈັນ. ໃນໂອກາດນີ້ ພະນະທ່ານ ຈູມມະລີ ໄຊຍະສອນ ກໍໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ພະນະທ່ານ ຫງວຽນ ເຕີນຈຸງ ທີ່ໄດ້ນຳພາຄະນະເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສຸດຍອດຄັ້ງນີ້ ພ້ອມທັງຕີລາຄາສູງຕໍ່ບົດບາດຂອງຫວຽດນາມ ໃນຂອບການຮ່ວມມືສີ່ປະເທດ ກຳປູເຈຍ-ລາວ-ມຽນມາ-ຫວຽດນາມ ແລະ ຂອບການຮ່ວມມືເສດຖະກິດແມ່ນ້ຳເຈົ້າພະຍາ, ອີຣາວະດີ ແລະ ແມ່ນ້ຳຂອງ, ພ້ອມທັງສະແດງຄວາມຊົມເຊີຍທີ່ຫວຽດນາມເປັນເຈົ້າພາບຈັດກອງປະຊຸມສາມຫຼ່ຽມພັດທະນາ ກຳປູເຈຍ-ລາວ-ຫວຽດນາມ. ຈາກນັ້ນ ໃນຕອນເຊົ້າຂອງວັນດຽວກັນ, ພະນະທ່ານ ຈູມມະລີ ໄຊຍະສອນ ປະທານປະເທດ ກໍໄດ້ໃຫ້ກຽດຕ້ອນຮັບສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນເຊັນ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະເຂົ້າຢ້ຽມຄຳນັບ ໃນໂອກາດທີ່ທ່ານເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສຸດຍອດກຳປູເຈຍ-ລາວ-ມຽນມາ-ຫວຽດນາມ ຫຼື CLMV ຄັ້ງທີ 6, ກອງປະຊຸມຂອບການຮ່ວມມືແມ່ນ້ຳອີຣາວະດີ, ແມ່ນ້ຳເຈົ້າພະຍາ, ແມ່ນ້ຳຂອງ ຫຼື ACMECS ຄັ້ງທີ 5 ແລະ ກອງປະຊຸມສຸດຍອດສາມຫຼ່ຽມພັດທະນາກຳປູເຈຍ-ລາວ-ຫວຽດນາມ ຄັ້ງທີ 7 ຢູ່ນະຄອນຫຼວງວຽງຈັນ. ໂອກາດນີ້ ທ່ານປະທານປະເທດກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ກັບສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນເຊັນ ທີ່ໄດ້ນຳພາຄະນະເດີນທາງເຂົ້າຮ່ວມກອງປະຊຸມຄັ້ງນີ້, ເຊິ່ງຈະເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືລະຫວ່າງລາວ-ກຳປູເຈຍ, ກໍຄືການຮ່ວມມືຫຼາຍຝ່າຍໃນຂອບ ACMECS ແລະ ຂົງເຂດຕ່າງໆ ຕາມການຕົກລົງລະຫວ່າງຜູ້ນຳຂັ້ນສູງໃນກອງປະຊຸມສຸດຍອດທີ່ຜ່ານມາ ໃຫ້ນັບມື້ກວ້າງຂວາງຍິ່ງໆຂຶ້ນ. ພ້ອມທັງສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງກຳປູເຈຍ ຕາມແນວທາງນະໂຍບາຍສີ່ຫຼ່ຽມໃນໄລຍະສອງຂອງ